ນີ້ລະສວນຄົວຂອງປ້າບ້ານພະເລາະນີ້ລະເນາະ. ປູກເລາະທາງ. ອັນນີ້ລະເປັນຍອດຖົ່ວ ຍອດຖົ່ວລັນເດີ ຍອດຖົ່ວລັນເຕົາ. ມັນເປັນພາສາຈີນ. ເອົາພັນມັນມາແຕ່ຕ່າງປະເທດ ມາປູກໃສ່ໂຟມ. ອັນນີ້ອີກ ໂຕນີ້ກະກຳລັງອອກ ອອກຍັງພົ້ນໝົດ. ອັນນີ້ລະຜັກອີ່ຕູ່ ຜັກອີ່ຕູ່ຫົວຊຽງໄຄ ເປັນສວນຜັກເນາະ ສວນຄົວ. ອັນນີ້ກະຜັກກາດ ຈັກຜັກກາດຫຍັງ ຜັກກາດຊອມບໍ. ອັນນີ້ລະຜັກບົ່ວ ນີ້ລະ ໂອ້ຍ ງາມ ຜັກບົ່ວນີ້ງາມຫຼາຍ ກິນກະບໍ່ໄຫວ ຈົນລົ້ມ. ອັນນີ້ລະໝາກແຕງ ສະຫຼັບຊັບຊ້ອນກັນໄປ. ດຽວຄົນລັກປິດເອົາແດ່ກະບໍ່ຈັກເນາະ ເຫັນແຕ່ຄວັນມັນ ເຫັນຫຼາຍຄວັນຢູ່ ທ່ານຜູ້ຊົມເອີຍເດີ. ອັນນີ້ກະໝາກ ໝາກກຳລັງໃຫຍ່. ໂຕນີ້ກະໃຫຍ່ແດ່ແລ້ວ ນັ້ນລະ ເດີ. ໂຕນີ້ກະເຫັນແຕ່ຄວັນນະ. ນີ້ເດ້ ນີ້ຄວັນມັນ ທ່ານຜູ້ຊົມ ນີ້ຄວັນມັນນະ. ຢ້ານເຂົາລັກປິດເອົາແລ້ວ ມັນວ່າ ພໍ່ບ້ານພະເລາະເວົ້າ ຢາກໃຫ້ມັນໃຫຍ່ກ່ອນວ່າ ມັນໃຫຍ່ຈັກໜ້ອຍກ່ອນ ຈັ່ງຊິປິດໄປຕຳ ໄປຕຳໄປຜານກິນກັບແຈ່ວ. ອັນນີ້ລະຕົ້ນໝາກເລັ່ນ. ອັນນີ້ລະຂອງພໍ່ບ້ານພະເລາະເອງເດີ ປູກກິນ ປູກກິນໃນຄອບຄົວນີ້ລະ ພໍໄດ້ແກ້ໄຂເນາະ. ລ້ຽງຜັກລ້ຽງໝີ່ລະ ບໍ່ໄດ້ລົງຕະຫຼາດຍ້ອນເນາະ. ຊື້ແຕ່ເນື້ອປູເນື້ອປາ. ນີ້ຢູ່ໃນນີ້ກະສອງໜ່ວຍ ຫຼາຍໜ່ວຍຢູ່ ຄັນຄົນບໍ່ລັກເອົາລະແມ່ນຫຼາຍ. ອັນນີ້ເຮົາປູກໃນແຄມທາງເນາະ ທ່ານຜູ້ຊົມເນາະ. ນີ້ເດ້ ປູກເລາະທາງ. ອັນເດ້ທາງນະ ກາງຄືນມາເຮົາກະຄຶດ ເຮົາກະນອນເນາະ. ທັກທາຍສະບາຍດີ ບັນຍາກາດເນາະ ຄ່ອຍຄ່ຳລົງແລງ. ປັດຈຸບັນນີ້ນະແມ່ນ 5 ໂມງເນາະ 5 ໂມງແລງ ຂອງວັນທີ 25 ບໍເນາະ. ອັນນີ້ກະລົງມື້ລົງຍາມແລ້ວ 25 ບໍ ຫຼື 26 ນັ້ນລະເນາະ. ພໍ່ບ້ານພະເລາະກະເລີຍບໍ່ໄດ້ໄປໃສເນາະ. ເພາະວ່າອາກາດມັນກະປ່ຽນແປງ ຢູ່ເມືອງທ່າແຂກ ແຂວງຄຳມ່ວນນີ້ ລົມ ລົມ ລົມແລ້ວກະໜາວ ຊິແມ່ນລົມພາຍຸບໍ ຫຼືວ່າລົມອີ່ຫຍັງເນາະ. ໄດ້ມາເກັບພາບບັນຍາກາດສວນດອກດາວເຮືອງເນາະ. ສວນດອກດາວເຮືອງ ອັນນີ້ກະເພິ່ນປູກໄວ້ ຈັກປູກໄວ້ຫຍັງລະເນາະ ປູກໃສ່ຄັນຄູ. ຄັນຄູນີ້ກະເປັນຄັນຄູຄອງນ້ຳຂອງບ້ານວຽງວິໄລນີ້ລະ ເພິ່ນປູກໄວ້ໃຊ້ຄອບຄົວ ແຕ່ວ່າມັນຫຼາຍແລ້ວ ເພິ່ນກະຊິເອົາໄປຂາຍແດ່ລະເນາະ. ຊ່ວງນີ້ກະວັນສິນ ຈັກໜ້ອຍນີ້ກະຮອດວັນສິນນັ້ນເນາະ ສິນ 14 15 ຄ່ຳ ແລ້ວເພິ່ນກະເອົາໄປຂາຍ ເອົາໄປຂາຍແລ້ວກະພວກຊື້ຕໍ່ກະເອົາໄປເຮັດດອກໄມ້ດອກຫຍັງໃສ່ຂັນໝາກບອກໝາກເບິງແລ້ວເນາະ ກະໄດ້ເປັນເງິນເປັນຄຳ. ຄັນປູກລົງໄປແລ້ວເນາະ ປູກລົງໄປແລ້ວມັນກະເປັນເງິນເປັນທອງ ພີ່ນ້ອງເອີຍ. ກໍປູກດອກໄມ້ດອກດາວເຮືອງນີ້ປູກງ່າຍໆເດີ. ແຄ່ແຕ່ເຮົາອັນນັ້ນດິນໄດ້ແລ້ວເນາະ ຂົວດິນປະສົມດິນໄດ້ແລ້ວ ແລ້ວກະເອົາດອກແກ້ມັນມາປູກມາຫວ່ານໃສ່ ມັນກະເປັນ. ທ່ານຜູ້ຊົມເອີຍ ມາເບິ່ງມານັ້ນນຳກັນລະ ແຕ່ລະຄອບຄົວນີ້ແລ້ວແຕ່ຜູ້ຊິປູກ ຜູ້ລາງຄົນກະປູກຜັກສວນຄົວ ປູກດອກໄມ້ດອກຊໍ່ເນາະ. ເອົາ ອັນນີ້ລະຢູ່ທົ່ງນາເດີ ທົ່ງນາບ້ານຂ້ອຍ ຢູ່ບ້ານວຽງວິໄລນີ້ລະ ເມືອງທ່າແຂກ ແຂວງຄຳມ່ວນ. ນະ ມັນມີແຕ່ດອກ ຈັກຊິແມ່ນດອກ ເພິ່ນຮ້ອງວ່າດອກ ເພິ່ນວ່າຕົ້ນຫຍັງບໍ ອັນນະ ຕົ້ນໄກ ກັນຈອງເນາະ ຄັນວ່າໜຶ່ງກໍຕົກ ຕົ້ນກົກກັນຈອງ ຕົ້ນກົກກັນຈອງ ບາງຄົນກໍມັກເນາະ ເອົາໄປລວກ ໄປລວກໄປໜຶ້ງກິນ. ນີ້ ພໍ່ບ້ານພາເລາະກໍຊິເອົານີ້ເນາະ ມາເດີ ພໍ່ບ້ານພາເລາະຊິເອົານີ້ເດີ ເດີນະ ຊິລົກເອົາ ເອົາໄປແລ້ວກໍໄປລວກ ຫຼືວ່າໄປເຮັດຫຍັງລະ ໄປອັນນ່າ ມາຫຍັງ ປີ້ງເນາະ ປີ້ງໃຫ້ມັນລະລາຍ ມາກິນກັບແຈ່ວ ກໍຊິຂົມໆ ຜູ້ບໍ່ມັກກໍຂົມເນາະ ຂົມກໍຂົມ ຂົມເປັນຕາກິນໄດ໋. ນີ້ຕົ້ນນີ້ນະ ຕົ້ນນີ້ນະ ພໍ່ບ້ານພາເລາະຊິບິດເອົາເດີ. ເອົາໃບອ່ອນມັນ ດອກມັນນີ້ລະ ເດ້ໆໆນະ ທ່ານຜູ້ຊົມ ດອກມັນນີ້ລະ ເດີ ແນ່ນອນນະ ດອກມັນນີ້ລະ ເພິ່ນຢູ່ຕະຫຼາດລະເພິ່ນຂາຍເດີ ເພິ່ນຂາຍ ກໍມີຄົນຊື້ໄດ໋ ຄົນເຮົານີ້ມັກບໍ່ຄືກັນເນາະ ຄົນເຮົານີ້ມັກບໍ່ຄືກັນ ບາງຄົນກໍມັກຫວານ ບາງຄົນກໍມັກຂົມເນາະ ອັນນີ້ລະຫຼາຍ ຢູ່ທົ່ງນາບ້ານຂ້ອຍ ຢູ່ທີ່ບ້ານວຽງວິໄລ ເມືອງຕາແຂກ ແຂວງຄຳມ່ວນນີ້ລະ ຫຼຽວໄປນະ ແມ່ນໝົດ. ອັນນີ້ພໍ່ບ້ານພາເລາະກໍປິດເອົາ ປິດເອົາກຳໜຶ່ງ ໝາກມັນພ້ອມ. ເບິ່ງນຳກັນ ກິນໄປຕອນນີ້ນະເນາະ ທ່ານຜູ້ຊົມເນາະ ປ່ຽນອາຫານ ເຮົາອາຍຸແກ່ແລ້ວເນາະ ເຮົາຊິກິນແຕ່ອາຫານຫຼາຍເນາະ ເປັນຕົ້ນວ່າເປັນຊີ້ນບໍເນາະ ເປັນເນື້ອ ເນື້ອງົວ ເນື້ອຄວາຍ ເນື້ອຫຍັງຫຼາຍກໍບໍ່ດີ. ຕ້ອງໃຫ້ກິນຜັກຫຼາຍໆເນາະ ທ່ານຜູ້ຊົມເນາະ. ເຮົາແກ່ແລ້ວ ສົມມຸດວ່າມື້ໜຶ່ງເຮົາກິນເຂົ້າເນາະ ສາມຄາບ ແລ້ວກິນຜັກ ສົມມຸດວ່າສາມຄາບນີ້ກໍຢູ່ລາວໆສາມສ່ວນເນາະ ບວກປົນເປເຂົ້າໄປໃນຫັ້ນນະ ແລ້ວເຮົາກໍກິນເນື້ອຫັ້ນຊະ ກິນນັ້ນຈັກສ່ວນໜຶ່ງເນາະ ແລ້ວໃຫ້ກິນຜັກນີ້ຫຼາຍໆ ກິນຜັກໃນສອງສ່ວນ ຖ້າຜູ້ໃດເຮັດໄດ້ນະມັນດີ ທ່ານຜູ້ຊົມເອີຍ. ອັນນີ້ມັນກະນ້ຳຢາກແຫ້ງແລ້ວເນາະ ບາງບ່ອນກໍຍັງຢູ່ຫັ້ນເດີ ມັນລະກະສີເຫຼືອງໆ ມັນຊິເມັດປານເມັດຍາມມັນແຫຼະ ຄັນຍາມຝົນຈະຢູ່ ຍາມຝົນແລ້ວມັນກະຂຽວງາມມາແລ້ວ ທ່ານຜູ້ຊົມເອີຍ. ອັນນີ້ອີກເປັນບ່ອນໜຶ່ງເດີ ອັນນີ້ອີກເປັນບ່ອນໜຶ່ງ ຖືວ່ານາໄຮ່ໜຶ່ງ ນາໄຮ່ໜຶ່ງ ບ່ອນມັນງາມ ບ່ອນຂີ້ຮ້າຍ ຈັ່ງຊີ້ລະ ທົ່ງນາບ້ານຂ້ອຍ ບັນຍາກາດຍາມຄ່ອຍຄ່ຳລົງແລງເນາະ ພໍ່ບ້ານພາເລາະກໍບໍ່ໄດ້ໄປທາງໃດເນາະ ກໍເລີຍມາເລາະເກັບພາບຢູ່ຕາມທົ່ງໄຮ່ທົ່ງນາ ຢູ່ຂ້າງບ້ານຂ້າງເຮືອນນີ້ລະ ໃຫ້ທ່ານຜູ້ຊົມຮູ້ເຫັນ. ອັນນີ້ຜັກນີ້ລະບໍ່ມີໃຜປູກເດີ ທີແລກມັນກະ ຕົ້ນມັນກະ ພໍ່ແມ່ປະຊາຊົນເພິ່ນຊື້ມາກິນເນາະ ຫຼືວ່າເອົາມາແຕ່ບ່ອນອື່ນ ມາແລ້ວກິນບໍ່ໝົດແລ້ວກໍຖິ້ມ ຖິ້ມໄປແລ້ວກໍຊິແມ່ນໃນມັນຫັ້ນລະເນາະ ໃນມັນຕົກຄ້າງ ແລ້ວກະມັນກະເກີດ ເກີດຊີວິດມັນກະເກີດນ້ອຍໆເນາະ ດົນໄປນີ້ມັນກະຫຼາຍເຂົ້າຫຼາຍເຂົ້າ ອອກແມ່ແຜ່ລູກມາເຕັມທົ່ງໄຮ່ທົ່ງນາ ຍາມເພິ່ນດຳໄຮ່ດຳນາມັນກະຊິຕາຍໄປເນາະ ລົດໄຖໄຖເດ້ ຈາກຫັ້ນມາມັນກະ ປົ່ງຂຶ້ນມາອີກ ກະເປັນຄືຈັ່ງຊີ້ເນາະ. ອັນນີ້ເພິ່ນວ່າຮ້ອງວ່າ ທົ່ງໄຮ່ທົ່ງນາຍາມແລງ. ເປັນຈັ່ງນີ້ລະ ລອບໆ ມີແຕ່ເຮືອນແຕ່ຊານພໍ່ແມ່ປະຊາຊົນ. ເອົ້າ ການເກັບພາບບັນຍາກາດເນາະ ເລັກໆນ້ອຍໆນີ້ລະ ໃຫ້ທ່ານຜູ້ຊົມຮູ້ເຫັນເນາະ. ມາຮອດນີ້ກໍຂໍອະນຸຍາດນຳບັນດາທ່ານຜູ້ຕິດຕາມເນາະ ອະນຸຍາດນຳ FC ພາຍໃນ ຫຼື ຕ່າງປະເທດ ຄັນວ່າຮູ້ເຫັນຄລິບຂອງພໍ່ບ້ານພາເລາະ ກໍຂໍຝາກຂໍຝັງເນາະ. ເບິ່ງບໍ່ຄັກບໍ່ແນ່ ກໍຢາກໃຫ້ເບິ່ງ ຢາກໃຫ້ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ພໍ່ບ້ານພາເລາະເນາະ. ມາຮອດນີ້ກໍຄຳວ່າສະບາຍດີເນາະ ສະບາຍດີ ສະຫວັດດີ ບາຍບາຍ.